ໄດ້ແລ້ວກໍຊິຕັດເລີຍພີ່ນ້ອງ. ໃສ່ໄມ້ໄຜ່ເອົາ. ຮູ້ບໍ່? ຮອດເຮືອນແລ້ວ. ຄວາມດັ້ງເດີມຂອງເຮືອນລາວພີ່ນ້ອງ. ນີ້ ຢູ່ນີ້ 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 ມາຢູ່ນີ້. ຂີ່ຊ້ອນກັນເລີຍເນາະ. ໂອ້ຍ ສາວອຸໄທເຮັດແລ້ວພີ່ນ້ອງ ໂດດລົງລົດໄວປະໂທ. ຄິດດົງຈັກລົງຕະໄລ ລົງສູງລົງໄດ້ເສີຍ. ລ້າງຕີນກ່ອນ. ໂອ້ ມັນຄວັດເນາະເພິ່ນ. ຖ້າມືເຮົາບໍ່ໄດ້ປຽກ ໂອເຄຢູ່. ຮະ? ຖ້າມືບໍ່ປຽກ. ຢ້ານຍັງປຽກກະເນາະ ຮ້ອນໆ ນີ້. ຕອນເຊົ້າມາຊິເຍາະບົນແລ້ວເລີຍຍ່າງໄປເທົ່ານັ້ນ ເລິກເດ້ເທົ່ານັ້ນນະ. ເລິກບໍ່? ເຂົາເຈົ້າດູບເອົາຊາຍ. ໂອ້ ເຂົາຂວັດເອົາຊາຍເດ້. ຂວັດເອົາຊາຍໃຫ້ຖືກທາງ. ເຮົາຍ່າງ ບັນຍາກາດ ພີ່ ເຮົາຍ່າງນະ. ຕອນເຮົາ ເຮົາຊິເດີນທາງກັບອອກແຕ່ເຮືອນຂອງນ້ອງເນື້ອນັ້ນແຫຼະ ຊິເຂົ້າໄປໃນຊົນນະບົດພີ່ນ້ອງ ເຂົ້າໄປອີກໝູ່ບ້ານໜຶ່ງທີ່ບໍ່ມີໄຟຟ້າຊັ້ນນະ. ຕອນນີ້ເຮົາເດີນທາງມາຮອດບ້ານ ອີກໝູ່ບ້ານໜຶ່ງທີ່ຢູ່ກາງປ່າພີ່ນ້ອງ ຢູ່ກາງພູເຂົາ ແລະ ຕິດກັບແມ່ນ້ຳເຊພີ່ນ້ອງ. ບ້ານສວນ. ເອີ ບ້ານສວນ. ສຳບາຍດີ. ສຳບາຍດີເວີຍ. ເຂົາເຮັດຫຍັງຢູ່ ຄົນຫຼາຍແທ້ຢູ່ ເພິ່ນເຮັດຫຍັງ? ເຮັດໂບງ. ຢາງໂບງ. ຂູດຢາງໂບງ. ນີ້ພາກັນນັ່ງຢູ່ມື້ນີ້ເລີຍມື້ນີ້. ໂອ້ ຂູດຢາງໂບງເນາະ. ຂູດຂອງເຂົາບໍ່ ຮັບຈ້າງບໍ່? ຮັບຈ້າງ. ກະໂລມາແລ້ວ. ກະໂລມົງງີນ. ກະໂລມົງງີນ. ໂອ້ ດິບເລີຍມາມົງງີນ ແຕ່ເໝັນຄໍເນາະ. ດິບແລ້ວມັນຍັງບໍ່ ຮະ? ເກົາ. ເກົາເນາະ. ເກົາ. ມົງງີນນີ້ເກົາເນາະ. ໂອ້ ເກົາ. ກໍພໍເຮັດຢູ່. ໄປຕັດເອງເລີຍບໍ່? ໄປຕັດເອງຕະກົກເລີຍ? ເອີ ລາວຕັດໃຫ້. ໂອ້ ໃຜເປັນເຈົ້າຂອງສວນນະ? ເຮືອນແປ້ນ. ໂອ້ ເຮືອນແປ້ນທາງມາເນາະ. ໂອເຄ ໂອເຄ. ໝູ່ບ້ານກາງປ່າກາງເຂົາພີ່ນ້ອງ. ເໝາະ ພໍຢູ່ແລ້ວ ເໝາະ. ຕາມນ້ອງສາວເພິ່ນໄປຕັກນ້ຳກ່ອນພີ່ນ້ອງ ຈັກລາວຊື້ໃຫ້ໃດ. ຢັດເດີ ເດີງວຍບໍ່? ດຽວໆ ຢຸດກ່ອນ ຢຸດກ່ອນ. ຊື່ເຈົ້າແນວໃດເກາະ ລະມຶເຈົ້ານະ? ຮະ? ເໝາະຄອງ. ເໝາະຄອງ. ສາວຊົນເຜົ່າ ສາວປ່າສາວເຂົາເດ້ພີ່ນ້ອງ. ອັນນີ້ເວົ້າລາວບໍ່ໄດ້ເລີຍເດ້ນີ້ທຸກຄົນເນາະ. ອັນນີ້ບ່າວຈ່ອຍເຄີຍຖ່າຍແຕ່ນ້ອຍໆພຸ້ນ ຖ່າຍຮູບລາວຍັງຢູ່ ຮູບໃນທີ່ເອົາລົງໄວ້ຢູ່ພີ່ນ້ອງ ໃນບ້ານຟ້າ. ເບິ່ງຕາມນ້ອງສາວລາວໄປກ່ອນ ລາວໄປເອົານ້ຳຢູ່ໃສ. ໄປເອົານ້ຳກິນເດ້ພີ່ນ້ອງ. ໂອ້ ໄກອີ່ຫຼີເນາະ. ຢູ່ໃສ? ໂອ້ ໂອ້ ຄັກອີ່ຫຼີພີ່ນ້ອງ. ນ້ອງສາວລາວມາຕັກນ້ຳກິນ. ປ້າດ ນີ້ເປັນ ໂອ້ ແຕ່ກ່ອນນີ້ຕໍ່ໄປຮອດພຸ້ນເດ້ພີ່ນ້ອງ. ມັນໄຫຼມາແຕ່ ໂອ້ ຄັກເລີຍ. ພຸ້ນ ມາແຕ່ພຸ້ນ ຕໍ່ມາແຕ່ໄກພີ່ນ້ອງ. ຄືຊິເຢັນຄັກເນາະ. ນ້ຳກິນບໍ່? ນີ້ເຮົາພົບສາວບ້ານປ່າເດ້ພີ່ນ້ອງເນາະ ສາວງາມບ້ານປ່າ ສາວລາວ ສາວຊົນເຜົ່າ ເພິ່ນມາຕັກນ້ຳກິນພີ່ນ້ອງ. ຄັກອີ່ຫຼີ ຊົນນະບົດແບບສຸດຍອດເລີຍ. ພູຕະຜາ ໃສ່ໄມ້ໄຜ່ເອົາ. ຢູ່ບໍ່? ເມືອແລ້ວພີ່ນ້ອງ ຢູ່ກາງປ່າກາງເຂົາເລີຍເດ້ພີ່ນ້ອງ. ໂອ້ ຍ່າງເມືອນີ້ກໍບໍ່ແມ່ນໃກ້ໆ ພີ່ນ້ອງ. ພຸ້ນ ໝູ່ບ້ານເຂົາເຈົ້າພີ່ນ້ອງ ເຮືອນຢູ່ພຸ້ນລະ. ຮອດເຮືອນແລ້ວ ນຳຂຶ້ນໄປເບິ່ງກ່ອນພີ່ນ້ອງ. ບ້ານສວນ ບ້ານສວນອາຍະ. ໂອ້ ລາວບໍ່ໄດ້ຍິນບໍ່? ມາພີ້ ເຈົ້າມາພີ້ລະ. ແມ່ເຖົ້າບໍ່ໄດ້ຍິນພີ່ນ້ອງ. ເອົາເຢີ ເມາະ ຕະກູນະ ມາຕະກູນະ ມາ ມາ. ອັນຖ່າຍເດ້ ຖ່າຍເອົາ ອັນຖ່າຍ. ຍິງສາວ ສາວປ່າພີ່ນ້ອງ ເປັນພີ່ນ້ອງກັບນ້ອງໃຈເນາະ. ກັບໝໍໃຈນີ້ເປັນແຊມເອີຍບໍ່? ປອກນ້ອງໃຈ ນ້ອງໂຊມອັນໄປ ສະຫຼາ ແມ່ນບໍ່? ອັນເປັນສາວ ສະຫຼາງໂຊມາກ່ອນ. ລາວຢູ່ ເຈົ້າຢູ່ສອງຄົນເຈົ້າບໍ່? ປານະເຍຍບໍ່ ອອດນະ? ຍາຍກັບຫຼານພີ່ນ້ອງ ໂອ້ ຢູ່ນຳກັນເລີຍ. ນີ້ເປັນຍາຍເພິ່ນເຮັດກິນ. ຊະນະ ເອີ ຕັງດົງນະ ໄປນະ ໄປນະ ເຈົ້າ ໄມ ໄມ ອາຍະ ແລ້ວກໍມະນະ ມະນະເນາະ ມະນະ ສະມຽງ ສະມຽງ ອ້າຍບໍ່? ສາມຄົນຢູ່ໃນເຮືອນນີ້ພີ່ນ້ອງ ມີອ້າຍເພິ່ນ ແລ້ວກໍນ້ອງສາວ ແລ້ວກໍນ້ອງລາວນີ້ ແລ້ວກໍຍາຍເພິ່ນນີ້ພີ່ນ້ອງ. ນີ້ເຮືອນລາວຢູ່ພີ່ນ້ອງ ນ້ຳກິນທີ່ລາວໄປຕັກມາ. ໂອ້ ເປັນສາວຊົນເຜົ່າເດ້ພີ່ນ້ອງ ເພິ່ນເວົ້າລາວບໍ່ໄດ້ເລີຍ. ແມ່ເຖົ້າເພິ່ນເຮັດກິນຢູ່ຄວັນຫຸບກຸ້ມ ແມ່ເຖົ້າບັດຫູໜວກ ທ່ານຜູ້ຊົມວ່າ ເລີຍບໍ່ໄດ້ຍິນບໍ່ຫຍັງເລີຍ. ເຈົ້າກໍນອນນີ້ບໍ່ ເບະໃນ? ໄປນະເຍຍອາຍ ໄມ້ຍະເນາະ ນອນກັນສາມຄົນພີ່ນ້ອງ ເປັນຍາດຂອງນ້ອງໃຈ ແມ່ນ ແຊມເອີຍກັບອັນນະ ແຊມເອີຍກັບໝໍໃຈຫອມ. ແຕ່ບຸນໄປເລີຍບໍ່ ດົງໃຈບໍ່ ດູນໜຶ່ງບໍ່? ດູນ. ເປັນພີ່ນ້ອງກັນກັບເຂົານ້ອງໃຈ ຍາດນ້ອງໃຈໄດ້ນີ້ພີ່ນ້ອງ ຍາດນ້ອງໃຈນີ້ ຄົນນີ້ບ່າວຈ້ອຍຖ່າຍຮູບຕັ້ງແຕ່ລາວປະມານ 7-8 ປີ ຖ່າຍຮູບໄວ້ ແມ່ນຈື່ໄດ້ຢູ່ບໍ່? ຄືເກັດເຈົ້າເກືອໝູຢູ່ຫັ້ນນະ. ນີ້ສາວຊົນເຜົ່າພີ່ນ້ອງ ເວົ້າລາວບໍ່ໄດ້ ເວົ້າໄດ້ແຕ່ພາສາຊົນເຜົ່າບຣູ ຊົນເຜົ່າຕຣີນະ. ຢູ່ກັບຍາຍ ແລ້ວກໍອ້າຍຜູ້ໜຶ່ງພີ່ນ້ອງ ເຮົາໄດ້ບັງເອີນພົບພໍ້ເພິ່ນ. ເພິ່ນກໍຄ່ອນຂ້າງຈະຂີ້ອາຍ ຂີ້ອາຍແດ່. ເວົ້າລາວໄດ້ບໍ່? ໜ້ອຍໜຶ່ງໄດ້ບໍ່? ໄດ້ບໍ່ ເວົ້າລາວໜ້ອຍໜຶ່ງ? ອາຍະລາວກໍບໍ່ໄດ້ຍິນຫຍັງພີ່ນ້ອງເອີຍ ຢາກເວົ້ານຳລາວກໍ ຕາຈ້າບໍ່? ຕາຈ້າບໍ່? ໂອ້ ບືນຄືເຈົ້າຈ້າກີ ຕາຈ້າ ລະເວຍຄືເຈົ້າ ຮະ ລະເວຍ ເສຍ ເສຍ ໃຜໄປສອນ? ນາປະຕວກ ກັນໃຫ້ ໄມ້ປະຕວກ ນະ ນ້ອງກົງ ນ້ອງກົງເລີຍລະ ຊື່ນ້ອງກົງ ລາວ ນ້ອງກົງລາວໄປສອນ. ເອົາຫຍັງ? ອີປະເຣຍ ປະເຣຍ ນີ້ ໂອ້ ນີ້ອ້າຍເພິ່ນ ໂອ້ຍ ແດດສ່ອງ. ອ້າຍລາວກໍນອນນີ້ ອ້າຍລາວຜູ້ມາ ຜູ້ເປັນອ້າຍ. ແມ່ເຈົ້າເດ້ຊະ? ປິໄມ້ປະລະ. ໂອ້ ບໍ່ໄດ້ນອນບໍ່ເຮືອນແມ່? ຕະບຶນເບະບໍ່ດົງປິບໍ່? ໂອ້ ພີ່ນ້ອງ ບໍ່ໄດ້ນອນຢູ່ນຳແມ່ເດ້ ນີ້ຢູ່ກັບຍາຍເພິ່ນ. ຍາຍນີ້ກໍຄືເປັນແມ່ຂອງ ບໍ່ແມ່ນແມ່ຂອງນ້ອງໃຈບໍ່? ແມ່ຂອງແມ່ນ້ອງໃຈ ແມ່ນບໍ່? ປິ ເຂົາປິນາງໃຈບໍ່? ໂອ້ຍ ບ່າວຈ້ອຍກໍເວົ້າບໍ່ຢາກເປັນວ່າພີ່ນ້ອງ ຕື່ນເຕັ້ນເຫັນລາວນີ້ກໍ. ພໍແລ້ວບໍ່ ນ້ຳບໍ່? ບໍ່ໄດ້ໄປຕັກອີກບໍ່? ແປະໜຶ່ງບໍ່? ໂອ້ ຍາຍເພິ່ນ ຍາຍຫູລາວບໍ່ຄ່ອຍດີພີ່ນ້ອງເອີຍ. ຍາຍເປັນຄົນເຮັດຢູ່ເຮັດກິນເນາະ ເປັນຍາຍຂອງນ້ອງໃຈຄືກັນລະພີ່ນ້ອງ. ໂອ້ ໝ່ອງຢູ່ລາວກໍພີ່ນ້ອງ ເປັນປ່ອງສະລຶຢູ່ເນາະ. ຊິໃຫ້ເບິ່ງວິວ ພຸ້ນ ບັນຍາກາດ ປາໂຕ ຄັກອີ່ຫຼີບັນຍາກາດພີ່ນ້ອງ ວິວດີເດ້ບ້ານນ້ອງເພິ່ນ. ອອກມາພີ້ລະ. ໂອ້ ພີ່ນ້ອງເອີຍ ປາໂຕ ໜ້າສົງສານເນາະ. ພິລຶກເນາະຍາຍເນາະ. ໂອ້ ພີ່ນ້ອງ ຖືວ່າເຂົ້າມາຊົນນະບົດງວດນີ້ກໍໄດ້ພົບກັບສາວງາມບ້ານປ່າເລີຍພີ່ນ້ອງ ສາວລາວໃນຊົນນະບົດ ສາວຊົນເຜົ່າ ນ້ອງເມາະ ປິ່ນສຸດ ເຈົ້າຊື່ໃດເກາະ? ເມາະ ເມາະກໍເຈົ້າລະມືໃໝ່ ເມາະຄອງ ຄອງ ເມາະຄອງ ນ້ອງຄອງ ຄອງມາແບບນີ້ເນາະ. ສາວຊົນເຜົ່າພີ່ນ້ອງ ສາວລາວໃນຊົນນະບົດພີ່ນ້ອງ ສາວຊົນເຜົ່າ. ນ້ອງລາວເວົ້າລາວບໍ່ໄດ້ເດ້ພີ່ນ້ອງເອີຍ. ດຽວບ່າວຈ້ອຍຈະໃຫ້ເບິ່ງອີກເຮືອນລາວເດີພີ່ນ້ອງເດີ. ນ້ອງຄອງມາ ນ້ອງຄອງມາແນມກ້ອງແດ່ນີ້ ສາວລາວຊົນເຜົ່າພີ່ນ້ອງ ຢູ່ກັບຍາຍພີ່ນ້ອງ ດຽວ ຢູ່ກັບຍາຍ ສາມພີ່ນ້ອງ ໄອ້ ສອງພີ່ນ້ອງ ຢູ່ກັບຍາຍ ຄຸນຍາຍເພິ່ນ ບ່ອນເຮືອນລາວຢູ່ພີ່ນ້ອງ ໂອ້ຍ ຕາຍລະເນາະ. ຝົນຕົກນີ້ຮົ່ວເລີຍເນາະ ເມຍເນາະ ບໍ່ເໝາະ ຮົ່ວນີ້ຈັກພາສາບໍ່ຮູ້ວ່າໄດ້ ຮົ່ວນີ້ ໂອ້ ໜ້າສົງສານພີ່ນ້ອງນີ້ ຝັ່ງນີ້ກໍຝາເຮືອນເພິ່ນກໍ ສາວລາວໃນຊົນເຜົ່າພີ່ນ້ອງ. ນ້ອງຄອງມາ ນ້ອງຄອງ ຊື່ເພິ່ນນ້ອງຄອງ ນ້ອງຄອງແນມມາທາງພີ້ນະ ໜັງສື ໄດ້ບໍ່ໜັງສືລາວ? ເວົ້າຄວາມລາວ ພາສາລາວ ບໍ່ໄດ້ ບໍ່ໄດ້ຮຽນ ບໍ່ໄດ້ຮ່ຳຮຽນ ບໍ່ມີການ ບໍ່ໄດ້ມີຄວາມຮູ້ເລີຍເດ້ພີ່ນ້ອງເອີຍ ເພາະເພິ່ນຢູ່ໃນຊົນນະບົດ ໝູ່ບ້ານທີ່ຫ່າງໄກ ສອກຫຼີກພີ່ນ້ອງ. ໄດ້ແຕ່ສ່ຳນີ້ເນາະ ໄປລົງຕະລ່າງ ໄປລົງຕະລ່າງ. ນີ້ຄວາມດັ້ງເດີມຂອງເຮືອນລາວພີ່ນ້ອງ ນີ້ຢູ່ນີ້ ຢູ່ນີ້ ຢູ່ນີ້ ມາຢູ່ນີ້ ນີ້ພີ່ນ້ອງ. ໂອ້ ພີ່ນ້ອງ ເສຍດາຍແຕ່ນ້ອງລາວເວົ້າລາວບໍ່ໄດ້ພີ່ນ້ອງ ໄດ້ແຕ່ພາສາຊົນເຜົ່າ ເຊິ່ງເຮົາເອງກໍພະຍາຍາມນຳສະເໜີໃຫ້ພີ່ນ້ອງໄດ້ເຂົ້າໃຈພີ່ນ້ອງເນາະ. ອັນນີ້ຟືນເຕັມກອງຕະລ່າງເລີຍພີ່ນ້ອງ ຢູ່ກັບຍາຍເນາະ. ຍາຍລະເອີ້ນຫຍັງ ຈະເອີ້ນຫຍັງ ອາຍະບໍ່? ອາຍະບໍ່ ຈະເອີ້ນອາຍະເນາະ. ຄຸນຊອຍພີ່ນ້ອງ ນ້ອງລາວນີ້ອາຍຸປະມານ 10 ປາຍປີພີ່ນ້ອງ ປະມານ 14 15 ເນາະພີ່ນ້ອງ. ປະມານ 10 ນີ້ຄືຍິງສາວຊາວລາວໃນຊົນນະບົດພີ່ນ້ອງ. ຍ່າງມານີ້ກໍໄດ້ລະ ຍ່າງມານີ້ ທາງພຸ້ນກໍຄອກໄກ່ເດ້ພີ່ນ້ອງ ລົກໄກ່ຢູ່. ນອນຢູ່ກັບອາຍະເລີຍເນາະ ເບະຕັງອາຍະ ກິນຢູ່ນີ້ນຳອາຍະໝົດເລີຍ. ເພິ່ນອາຍເດ້ພີ່ນ້ອງ ເບັດໆແບບນີ້ນະ ບໍ່ແມ່ນວ່າອັນນັ້ນອັນນີ້ເດ້ ເພິ່ນອາຍກ້ອງ. ໂອ້ ພີ່ນ້ອງ ໃສໆຊື່ໆເນາະ ດັ່ງສາວລາວໃນຊົນນະບົດເດ້ພີ່ນ້ອງ. ໝູ່ບ້ານບໍ່ມີໄຟຟ້າ ໝູ່ບ້ານກາງຫຸບເຂົາ ເພິ່ນກໍຢູ່ແບບນີ້ແຫຼະພີ່ນ້ອງ. ຂອງແນມມາທາງພີ້ແດ່ ຍິ້ມໄວ້ກໍພໍລະ ຄັນບໍ່ໄດ້ເວົ້າຫຍັງກັນເນາະ. ໂອເຄລະພີ່ນ້ອງເອີຍ ນ້ອງລາວກໍສື່ສານເວົ້າກັບເຮົາບໍ່ຄ່ອຍໄດ້ປານໃດ. ມີໂອກາດມື້ໜ້າຈັ່ງມາແວ່ຖ່າຍທຳ ແລ້ວກໍໃຫ້ນ້ອງເພິ່ນເຮັດນັ້ນເຮັດນີ້ໃຫ້ເບິ່ງເນາະ. ແລ້ວກໍຄວາມລຳບາກຂອງນ້ອງເພິ່ນກໍຄືຊິເຫັນແຫຼະພີ່ນ້ອງເນາະ. ໂອ້ ລຳບາກແຮງເລີຍພີ່ນ້ອງເນາະ ຢູ່ກັບຍາຍເພິ່ນພີ່ນ້ອງ. ນ້ອງເປັນຍາດຂອງນ້ອງໃຈແຫຼະພີ່ນ້ອງນີ້ນະ. ເປັນລູກເອື້ອຍລູກນ້ອງພີ່ນ້ອງ ລູກພີ່ລູກນ້ອງວ່າຊັ້ນຊະເນາະ. ແຕ່ວ່າເພິ່ນບໍ່ໄດ້ຢູ່ນຳແມ່ ມາຢູ່ນຳຍາຍ ຄືຊິແມ່ນຜູກພັນ ຍາຍລ້ຽງມາແຕ່ນ້ອຍພີ່ນ້ອງ. ໂອເຄລະ ບ່າວຈ່ອຍຈະກັບກ່ອນ ກູຈູນະ ຂອບໃຈຫຼາຍໆ. ເອົາ ນີ້ເອົາເງິນໃຫ້ ຂອບໃຈຫຼາຍໆເດີ. ແນ່ ຮູ້ຈັກຍົວມືນົບ ຂອບໃຈຫຼາຍ. ເວົ້າລາວນຳບໍ່ບາດນີ້ນະ? ເອົາ ຍົກມືສະບາຍດີບາດນີ້ ສະບາຍດີ ສະບາຍດີ. ບາຍບາຍບາດນີ້ ບາຍບາຍ. ໂອເຄ ຂອບໃຈລະ. ອ້າວ ມື້ໜ້າຈັ່ງມາແວ່ອີກ. ນີ້ກະພີ່ນ້ອງ ກ່ອນຊິກັບກໍມາພໍ້ຍາດນ້ອງໃຈອີກ ຜູ້ນີ້ນ້ອງໄມ ນ້ອງໄມນີ້ກໍຍາດ. ມີແຕ່ຄົນງາມໆ. ເອົາ ເມືອແລ້ວບໍ່ນີ້? ຈຸແລ້ວບໍ່? ຕາຍາບໍ່? ເອົາ ນ້ອງປີເດີ ຈຸແລ້ວບໍ່ ນ້ອງປີກະ? ເມືອແລ້ວພີ່ນ້ອງ. ໄປ ເຮົາກໍກັບພີ່ນ້ອງເອີຍ ບັດນີ້. ເພິ່ນມີງານເນາະ ເພິ່ນກໍມາ. ເພິ່ນຊິໄດ້ງານ. ເອົ້າ ໃຜໄດ້ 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 ທ່ານ ໂຕຄືຖາມມັນເຮົານະ ໂລບໍ່ຍິນ ບໍ່ຍິນຢູ່. ບໍ່ນາ ຂ້ອຍຖາມເລື່ອງຍາດພີ່ນ້ອງເຂົາ. ບໍ່ ສົ່ງໂຕມາຕະບິດໂຕຖາມ. ໂລລະພັນ ໂລລະພັນ ນີ້ ໂລລະພັນ. ໂອ້ ຂູດຢາງໂບງດິບໂລລະພັນກີບເນາະ. ຄືຖືກແທ້ເນາະ. ຖືກ ເອົ້າ ມັນດິບເດ້. ຮັບຈ້າງກໍຕ້ອງຖືກຢູ່ເນາະ. ຖືກແຫຼະ. ກໍຫາ 2-3 ພັນກໍຍັງດີ. ກໍຄືວ່າແລ້ວ ຢູ່ໃນປ່ານີ້ມີວຽກເຮັດ. ເພິ່ນກໍດີໃຈແລ້ວເນາະ ມີວຽກເນາະ. ໂອເຄພີ່ນ້ອງ ພົບກັນໃໝ່ໃນປີໜ້າເດີ ກັບກ່ອນ ມື້ໜ້າຈັ່ງມາຢາມນ້ອງຄອງມາອີກ ນ້ອງຄອງອີກພີ່ນ້ອງ. ໄດ້ນາງເອກເພີ່ມອີກແລ້ວໄດ໋. ປາໂຕ ແຕ່ເຂົ້າມານີ້ກໍ ຊິໄດ້ຖ່າຍເພິ່ນທະລຸປີໄດ້ເຫັນນາງອັນນີ້ ກ່ອນນີ້ເພິ່ນກະປົບ ງວດນີ້ເພິ່ນລາວຂະໝັ້ງຊື່ ໆ. ຂ້ອຍເຫັນລາວນະ ຂ້ອຍຖ່າຍລາວຕັ້ງແຕ່ອາຍຸ 6-7 ປີພຸ້ນ. ມັນເປັນຜູ້ສາວແລ້ວ. ເປັນຜູ້ສາວແລ້ວ. ດຽວເອົານ້ອງລາວມາປັ້ນນຳ ເອົານ້ອງໃຈມານຳ. ເອົານ້ອງໃຈມາດັນຜູ້ນີ້ນະ. ແມ່ນ. ໂອເຄ ໄປ ກັບພີ່ນ້ອງ ຄ່ອຍຄ່ຳຍາມແລງ ພົບກັນໃໝ່ໃນປີໜ້າ. ສຳລັບປີນີ້ ສຳບາຍດີ. ພຸ້ນແຫຼະ ເຮົາຊິເດີນທາງເມືອອາດສະພອນພຸ້ນແຫຼະ. ບໍ່ຮູ້ວ່າຄລິບຕົວໃດຊິອອກກ່ອນເດີພີ່ນ້ອງເດີ. ເຈີກັນທີ່ ປະສົມປະສານມື້ນີ້. ບ້ານນາປອດ ເມືອງອາດສະພອນພຸ້ນແຫຼະ ບ່າວຈ້ອຍຊິໄປພີ່ນ້ອງ. ໄປຈຸດບັ້ງໄຟເນາະ. ໄປເມືອງ.